ບ 1 ເທົ່າເທົ່າໃດ? 4 ລົບ 2 2 ລົບ 1 ເທົ່າເທົ່າໃດ? ມຶງຮຽນຫວາ? ໂອ້ຍ ຢາກຕາຍເວີຍ. ໂອ້ ສ່ຽວ ມື້ນີ້ວິຊາຄະນິດສາດອີກ. ແມ່ນ ແມ່ນ ຄວາມຮ້າຍອາຈານອັນນັ້ນ ອາຈານໂຕນຫ້ອງສ່ຽວ. ສະບາຍດີອາຈານ. ສະບາຍດີຊະເນາະ. ແນວນີ້ແຫຼະເຮົາວ່າ. ມື້ວານພາກັນໄປໃສມື້ວານ ຮະ? ວິຊາຄະນິດສາດຄືບໍ່ເຫັນມານະ? ພວກນ້ອງກໍໄປໂຮງຮຽນແຕ່ມື້ວານ. ມາຄືບໍ່ເຫັນ ວິຊາຄະນິດສາດນີ້ມາບໍ່ເຫັນຈັກຄົນ ຕົ້ນຊົ່ວໂມງແມ່ນບໍ່? ມື້ວານໄດ້ຕົ້ນຊົ່ວໂມງແມ່ນບໍ່? ພວກນ້ອງບໍ່ໄດ້ຕົ້ນອາຈານ ພວກນ້ອງຄ່ອຍຍ່າງກັບ. ແມ່ນ ຄ່ອຍຍ່າງກັບ ຍ່າງກັບກໍຕົ້ນຊົ່ວໂມງ. ເບິ່ງມື້ນີ້ຄັນແກ້ບໍ່ໄດ້ ໃຫ້ຢືນຕາກແດດມື້ນີ້ນະ. ກໍບໍ່ໄດ້ຕົ້ນເດ້ ຄ່ອຍໆຍ່າງ. ແມ່ນ ເຖົ້ານວມ. ເຖົ້າເທືອມອາຈານ. ເອີຍ ເຖົ້າເທືອມ. ເບິ່ງຄັນແກ້ເລກລົບບໍ່ໄດ້ມື້ນີ້. ໂອ້ ອາກາດຄວາມຮ້ອນຈະໃຫ້ພວກນ້ອງຢືນຕາກ. 2 ບວກ 2 ໂອ້ ບໍ່ແມ່ນ 2 ລົບ 1 ເທົ່າເທົ່າໃດ? 4 ລົບ 2 ເທົ່າເທົ່າໃດ? ຖ້າແກ້ບໍ່ໄດ້ລະວັງ. 5 ລົບ 1 ເຖິກເທົ່າໃດ? 5 ບວກ 1 ເທົ່າໃດ? ບໍ່ຮຽນອາຈານຖາມ ຢາກຕາກແດດຫວາ? 2 ບວກລົບ 1 2 ລົບ 1 ເທົ່າໃດ? ບໍ່ຮຽນຫວາ? ໂອ້ຍ ຢາກຕາຍເວີຍ. ເອົ້າ ເຮີ້ຍ ໄປໃສ? ອອກມາແມ່ ຊິຕາຍເລີຍ. ສຳລັບໃຜທີ່ມີໃບໜ້າເນາະ ບໍ່ສະອາດ ໃບໜ້າສົກກະປົກ ໃບໜ້າມີສິວອຸດຕັນ ສິວອັກເສບ ສິວຊ້າງເນາະ ຫຼືວ່າຈະເຄີຍແພ້ເຄື່ອງສຳອາງມາຫຼາຍຟ້າຫຼາຍປີ ແຕ່ບໍ່ຮູ້ວິທີຮັກສາເນາະ ຄືໂຕນີ້ເປັນໂຟມລ້າງໜ້າ ຮິນພີບູເນາະ ເຊິ່ງເປັນສູດຈາກເກົາຫຼີເນາະ ສາມາດຊ່ວຍທ່ານໄດ້ໂຕນີ້ເນາະ. ໂອເຄ ຖ້າໃຜມີບັນຫາເລື່ອງນີ້ຈັດໄປ.